ສະບາຍດີທ່ານຜູ້ຊົມທີ່ໜ້າຮັກທຸກທ່ານ, ຍິນດີຕ້ອນຮັບເຂົ້າສູ່ຊ່ອງ Talk the News ແລະ ໃນ EP ນີ້ເຮົາຈະມາໂອ້ລົມກັນໃນຫົວຂໍ້ໜີ້ສາທາລະນະຂອງປະເທດລາວ, ຫຼັງຈາກທີ່ວ່ານາຍົກລັດຖະມົນຕີຂອງລາວໄດ້ປະກາດໃນກອງປະຊຸມວ່າມີການຈ່າຍໜີ້ສາທາລະນະໄປບາງສ່ວນແລ້ວເນາະ, ກໍຄືວ່າມີການປະກາດຢູ່ໃນກອງປະຊຸມວິສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນເມື່ອວັນທີ 9 ມິຖຸນາ 2025 ທີ່ຜ່ານມາເນາະ, ກໍຄືວ່າມີການຈັດກອງປະຊຸມຢູ່ໃນ ສປປ ລາວ ໃນປັດຈຸບັນ, ເຊິ່ງວ່າໃນກອງປະຊຸມນີ້ກໍຈະມີ ສສ ຫຼາຍທ່ານສະເໜີກ່ຽວກັບການແກ້ໄຂບັນຫາເສດຖະກິດ ຫຼືວ່າບັນຫາເຄັ່ງຮ້ອນຫຍັງຕ່າງໆເນາະ, ຖືວ່າເປັນການເວົ້າທີ່ຕົງປະເດັນ ແລະ ກໍໄດ້ໃຈປະຊາຊົນແບບເຕັມຮ້ອຍເນາະ ໃນການສະເໜີການແກ້ໄຂບັນຫາຕ່າງໆ. ແລະ ໃນ EP ນີ້ເຮົາຈະມາເບິ່ງຫົວຂໍ້ທີ່ວ່າມີການຈ່າຍໜີ້ສາທາລະນະໄປບາງສ່ວນເນາະ, ອັນນີ້ກໍຖືວ່າເປັນເລື່ອງທີ່ດີ ສປປ ລາວ, ແຕ່ວ່າເຮົາຈະມາວິເຄາະເບິ່ງໜີ້ສິນສາທາລະນະຂອງປະເທດລາວເນາະ, ເຮົາຈະເບິ່ງພາບລວມ ວ່າຈະເປັນເສດຖະກິດ ແລະກະຄວາມສຳພັນທາງດ້ານລາວກັບຈີນ ແລະກະນະໂຍບາຍທາງດ້ານການເງິນການຄັງ ແລະກະຄວາມສຳພັນລາວກັບອົງກອນຕ່າງໆ ບໍ່ວ່າຈະເປັນ IMF ເນາະ. ເຊິ່ງວ່າໃນ EP ນີ້ເຮົາຈະມາເບິ່ງໃນພາບລວມຂອງໜີ້ສິນສາທາລະນະຂອງປະເທດລາວ ແລະກໍສາເຫດທີ່ວ່າເຮັດໃຫ້ລາວເປັນໜີ້ ແລະກະເຈົ້າໜີ້ລາຍໃຫຍ່ຂອງລາວ ແລະ ຜົນກະທົບເນາະ ຫຼືວ່າປະເດັນທີ່ວ່າມີການຈ່າຍໜີ້ໄປບາງສ່ວນນັ້ນ ແລະກະມາເບິ່ງທິດທາງໃນອະນາຄົດຂອງ ສປປ ລາວ. ເຊິ່ງວ່າເຮົາຈະມາໂອ້ລົມກັນໃນສີ່ຫ້າຫົວຂໍ້ນີ້ແຫຼະເນາະທ່ານຜູ້ຊົມ. ເຊິ່ງກ່ອນອື່ນເຮົາກໍຕ້ອງຍອມຮັບກ່ອນວ່າປະເທດລາວນີ້ຖືວ່າເປັນປະເທດທີ່ມີໜີ້ສິນສາທາລະນະສູງເກີນ GDP ເນາະ, ອັນນີ້ກໍຕ້ອງຍອມຮັບ. ແລະ ບັດນີ້ເຮົາຈະມາເບິ່ງສະຖານະໜີ້ສິນຂອງປະເທດລາວ, ກໍຄືວ່າຕັ້ງແຕ່ປີ 2024 ຫາປີ 2025 ໜີ້ສິນຂອງປະເທດລາວຖືວ່າສູງເກີນ GDP ເນາະ, ກໍຄືວ່າສູງເກີນ 100% ຂອງ GDP ແລະ ໃນສັດສ່ວນໜີ້ຕ່າງປະເທດທີ່ວ່າສູງຫຼາຍນີ້ ຖ້າຫາກວ່າເຮົາຄິດເປັນສັດສ່ວນ ກໍຄືວ່າຈີນຄິດເປັນ 50% ຂອງມູນຄ່າໜີ້ຕ່າງປະເທດ ຫຼືວ່າໜີ້ສາທາລະນະທັງໝົດເນາະ, ກໍຄືວ່າຈີນເປັນເຈົ້າໜີ້ລາຍໃຫຍ່. ແລະ ບັດນີ້ເຮົາລອງມາເບິ່ງເຈົ້າໜີ້ຫຼັກຂອງ ສປປ ລາວ ວ່າຈະມີໃຜແດ່ເນາະ. ໜຶ່ງເລີຍກໍຄືປະເທດຈີນ, ສອງກໍຄືທະນາຄານເພື່ອພັດທະນາເອເຊຍ ຫຼືວ່າ ADB ແລະ ຕໍ່ມາກໍຈະເປັນກອງທຶນລະຫວ່າງປະເທດ ຫຼືວ່າ IMF ເນາະ ແລະ ຕໍ່ມາກໍຄືວ່າຈະເປັນການກູ້ຢືມຈາກຕ່າງປະເທດ ບໍ່ວ່າຈະເປັນຫວຽດນາມ, ໄທ ແລະກໍຜູ້ໃຫ້ກູ້ເອກະຊົນອື່ນໆເນາະ. ອັນນີ້ຈະເປັນເຈົ້າໜີ້ຫຼັກຂອງ ສປປ ລາວ ແລະ ນີ້ກໍຈະເປັນສະຖານະຂອງໜີ້ ສປປ ລາວ ໃນປັດຈຸບັນເນາະ. ອັນນີ້ຄືຄ່າວໆ ແລະ ບັດນີ້ເຮົາລອງມາເບິ່ງສາເຫດເຮັດໃຫ້ລາວເປັນໜີ້ຈຳນວນຫຼາຍນີ້ນະ, ສາເຫດມັນມາຈາກຫຍັງເນາະ? ກໍຄືວ່າອັນດັບແລກເລີຍຈະເປັນເລື່ອງຂອງການລົງທຶນໂຄງສ້າງພື້ນຖານຂະໜາດໃຫຍ່ ເຊັ່ນ ລົດໄຟລາວ-ຈີນ ຫຼືວ່າ Lao China Railway ເນາະ. ນອກຈາກໂຄງການໃຫຍ່ໆ ຢ່າງເຊັ່ນ ໂຄງການລົດໄຟລາວ-ຈີນແລ້ວ ກໍຍັງມີໂຄງການເຂື່ອນໄຟຟ້າເນາະ, ເຂື່ອນຜະລິດໄຟຟ້າໃນປັດຈຸບັນ ຖືວ່າມີການລົງທຶນຢ່າງມະຫາສານເນາະ. ແລະ ບັນຫາຕໍ່ມາກໍຈະເປັນເລື່ອງຂອງລາຍຮັບລາຍຈ່າຍຂອງປະເທດທີ່ວ່າບໍ່ສົມດຸນກັນ, ກໍຄືວ່າລາຍຈ່າຍສູງ ແຕ່ວ່າລາຍຮັບຈາກພາສີໜ້ອຍເນາະ, ເຮັດໃຫ້ເງິນສຳຮອງພາຍໃນປະເທດ ຫຼືວ່າເງິນເຂົ້າຄັງບໍ່ພຽງພໍ, ເຮັດໃຫ້ຕ້ອງໄດ້ໄປກູ້ຢືມຈາກຕ່າງປະເທດເພື່ອມາພັດທະນາໂຄງສ້າງພື້ນຖານຂອງປະເທດນັ້ນເອງເນາະ, ເຮັດໃຫ້ເກີດໜີ້ສິນຕ່າງໆ. ແລະ ບັນຫາຕໍ່ມາກໍຈະເປັນເລື່ອງຂອງເງິນກີບອ່ອນຄ່າຕໍ່ເນື່ອງ, ເຮັດໃຫ້ການຈ່າຍໜີ້ໃຫ້ກັບຕ່າງປະເທດເປັນສະກຸນເງິນຕາຕ່າງປະເທດນີ້ເນາະ ມັນແພງຂຶ້ນ ແລະ ຜົນທີ່ຕາມມາແນ່ນອນກໍຈະເຮັດໃຫ້ລາວຂາດແຄນເງິນຕາຕ່າງປະເທດ. ຄືໃນຊ່ວງທີ່ຜ່ານມາທີ່ວ່າ ສປປ ລາວ ມີການຂາດແຄນເງິນຕາຕ່າງປະເທດ ແລະ ກໍມີຄວາມພະຍາຍາມທີ່ຈະດຶງເງິນຕາເຂົ້າມາໃນລະບົບໃຫ້ໄດ້ເນາະ, ໃນຊ່ວງທີ່ຜ່ານມາຖືວ່າເປັນເລື່ອງທີ່ດີທີ່ວ່າມີການຄວບຄຸມໄດ້. ແລະ ບັນຫາຕໍ່ມາອີກກໍຈະເປັນເລື່ອງຂອງວິກິດບວກກັບໂຄວິດ-19 ທີ່ວ່າມັນເກີດຂຶ້ນໃນຊ່ວງທີ່ຜ່ານມາເນາະ, ເຮັດໃຫ້ລາຍໄດ້ຂອງລັດນີ້ນະມັນຫົດໂຕລົງທ່ານຜູ້ຊົມ. ຄືວ່າແນ່ນອນແຫຼະເນາະ, ບໍ່ວ່າປະເທດໃດກໍຕ້ອງໄດ້ຮັບຜົນກະທົບເຊັ່ນກັນໃນຊ່ວງໂຄວິດ-19. ອັນນີ້ຈະເປັນສາເຫດຫຼັກໆທີ່ວ່າເຮັດໃຫ້ລາວເປັນໜີ້ເນາະ. ແລະ ເຮົາມາເບິ່ງປະເດັນທີ່ວ່າລາວນີ້ນະມີການຈ່າຍໜີ້ໄປບາງສ່ວນເນາະ, ມີການຈ່າຍໜີ້ໄປບາງສ່ວນນີ້ວ່າມັນຈະມີປະເດັນແນວໃດ. ກໍຄືວ່າໃນຊ່ວງທ້າຍປີ 2023 ຫາປີ 2025 ລາວໄດ້ມີຄວາມພະຍາຍາມໃນການຈ່າຍໜີ້ບາງສ່ວນເມື່ອເຖິງກຳນົດ ເພື່ອປ້ອງກັນການຜິດ ຫຼືວ່າການເລື່ອນນັດຈ່າຍໜີ້ຫັ້ນນະເນາະ, ຜິດນັດຈ່າຍໜີ້ຫັ້ນ. ເພາະວ່າການທີ່ວ່າປະເທດລາວນີ້ຜິດນັດຈ່າຍໜີ້ສາທາລະນະໃຫ້ກັບປະເທດອື່ນໆ ອາດຈະສົ່ງຜົນກະທົບຕໍ່ເຄຣດິດເນາະ, ເຄຣດິດຂອງ ສປປ ລາວນີ້ເນາະ, ກໍຄືວ່າຈະເສຍເຄຣດິດ ບໍ່ມີຄວາມໜ້າເຊື່ອຖືໃຫ້ກັບນັກລົງທຶນຕ່າງຊາດນັ້ນເອງ. ອັນນີ້ຄືຜົນກະທົບ. ແລະ ບັດນີ້ເຮົາມາເບິ່ງການຈ່າຍໜີ້ບາງສ່ວນຂອງ ສປປ ລາວ ໃນຊ່ວງທີ່ຜ່ານມາເນາະ. ອັນນີ້ເຮົາຈະມາວິເຄາະຂໍ້ມູນຂອງເຮົາເອງ, ຖ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພທ່ານຜູ້ຊົມ. ເຊິ່ງວ່າການຈ່າຍໜີ້ບາງສ່ວນນີ້ກໍຄືວ່າ ລາວສາມາດຈ່າຍດອກເບ້ຍ ຫຼືວ່າຈ່າຍໜີ້ບາງສ່ວນ ຫຼືວ່າບາງງວດໃຫ້ກັບ ເຈົ້າໜີ້ລາຍໃຫຍ່ເນາະ. ອັນນີ້ຄືຈ່າຍໄປບາງສ່ວນກ່ອນຊີ້ນະ ຄືວ່າເພື່ອທີ່ຈະບໍ່ໃຫ້ຜິດນັດນີ້ນະເນາະ ກໍຄືວ່າມີເທົ່າໃດຈ່າຍໄປເທົ່ານັ້ນກ່ອນ. ແລະ ຕໍ່ມາກໍຄືວ່າລາວນີ້ມີໂອກາດຈະຂະຫຍາຍເວລາໃນການຈ່າຍໜີ້ ເນື່ອງຈາກວ່າ ສປປ ລາວ ກໍຕ້ອງໃຊ້ເວລາໃນການຫາເງິນຊີ້ນະເນາະ ຫາເງິນເພື່ອທີ່ຈະໄປຈ່າຍໜີ້ ຢ່າງເຊັ່ນກັບຈີນ ແລະກະ ADB ເນາະ ແລະ ການຈ່າຍໜີ້ໄປບາງສ່ວນຂອງລາວໃນຊ່ວງທີ່ຜ່ານມານີ້ ບາງທີກໍອາດຈະເປັນການຈ່າຍດອກເບ້ຍ ຫຼືວ່າຈ່າຍບາງງວດ ເພື່ອທີ່ວ່າເມື່ອຮອດເວລາໃນການຈ່າຍແລ້ວ ຈະບໍ່ຜິດການຈ່າຍໜີ້ ຫຼືວ່າຈະບໍ່ເລື່ອນນັດຫັ້ນນະເນາະ ບໍ່ເລື່ອນນັດໃນການຈ່າຍໜີ້ ກໍຄືວ່າຈ່າຍຕົງເວລາ ແຕ່ວ່າຈ່າຍໜ້ອຍຈ່າຍຫຼາຍສ່ຳນັ້ນ ກໍຖືວ່າເປັນເລື່ອງທີ່ດີເນາະ ຈ່າຍໄປເທື່ອໜ້ອຍ ເພາະວ່າລາວເອງກໍກຳລັງຈະຟື້ນໂຕເນາະ ໃນເລື່ອງຂອງເສດຖະກິດຫຍັງຕ່າງໆ. ອັນນີ້ຈະເປັນໃນເລື່ອງຂອງປະເດັນທີ່ວ່າລາວມີການຈ່າຍບາງສ່ວນ ແລະ ມື້ນີ້ເຮົາລອງມາວິເຄາະເບິ່ງວ່າ ການທີ່ລາວຈ່າຍໜີ້ໄປບາງສ່ວນນີ້ ມັນມີຂໍ້ຄິດແນວໃດ. ແລະ ມື້ນີ້ເຮົາມາເບິ່ງດ້ານບວກກ່ອນເນາະ ກໍຄືວ່າການທີ່ລາວຈ່າຍໜີ້ໃຫ້ກັບຕ່າງປະເທດໄປບາງສ່ວນນີ້ ມັນກະຈະຊ່ວຍໃຫ້ລາວບໍ່ຜິດນັດໃນການຈ່າຍໜີ້ ແລະ ມັນກະຈະບໍ່ສົ່ງຜົນກະທົບຕໍ່ກັບເຄຣດິດຂອງປະເທດ. ອີກຢ່າງ ຖ້າຫາກວ່າລາວນີ້ຜິດນັດໃນການຈ່າຍໜີ້ ມັນອາດຈະສົ່ງຜົນກະທົບຕໍ່ເຄຣດິດ ຫຼືວ່າເຮັດໃຫ້ລາວນີ້ເສຍເຄຣດິດເນາະ, ອາດຈະເຮັດໃຫ້ຕ່າງຊາດເບິ່ງວ່າລາວນີ້ບໍ່ມີຄວາມສາມາດໃນການຈ່າຍໜີ້, ບໍ່ມີຄວາມເຊື່ອໝັ້ນກັບການທີ່ຈະມາລົງທຶນເນາະ. ແຕ່ວ່າການທີ່ລາວຈ່າຍໜີ້ບາງສ່ວນນີ້ ມັນກະຈະສົ່ງຜົນດີ ຢ່າງເຊັ່ນວ່າ ມັນຈະສື່ໃຫ້ນັກລົງທຶນເຫັນ ແລະກະຕ່າງຊາດເຫັນວ່າ ລັດຖະບານລາວນີ້ຍັງມີຄວາມສາມາດໃນການຈ່າຍໜີ້ສາທາລະນະຢູ່ເນາະ, ກໍຄືວ່າຍັງມີເສດຖະກິດທີ່ດີຢູ່. ນອກຈາກຕ່າງປະເທດຈະເບິ່ງລາວໃນມຸມນັ້ນແລ້ວ, ການທີ່ລາວຈ່າຍໜີ້ໄປບາງສ່ວນນີ້ ລາວກະຈະບໍ່ຖືກກົດດັນຈາກເຈົ້າໜີ້ລາຍໃຫຍ່ຕ່າງໆເນາະ. ແລະ ບັດນີ້ເຮົາລອງມາເບິ່ງທິດທາງໃນອະນາຄົດຂອງເສດຖະກິດລາວ ຫຼືວ່າໜີ້ສິນຂອງລາວນີ້ວ່າຈະເປັນແນວໃດເນາະ, ກໍຄືວ່າເຮົາຈະມາເບິ່ງປັດໄຈທີ່ສຳຄັນ ແລະກະແນວໂນ້ມຕ່າງໆເນາະ. ແລະ ບັດນີ້ເຮົາມາເບິ່ງປັດໄຈຕົວທຳອິດເລີຍ ກໍຄືວ່າເລື່ອງຂອງຄ່າເງິນກີບ. ຖ້າຫາກວ່າໃນກໍລະນີເງິນກີບນີ້ນະ ຍັງອ່ອນຄ່າລົງເລື້ອຍໆ, ຍັງອ່ອນໂຕລົງເລື້ອຍໆ, ລາວເຮົາອາດຈະມີໜີ້ສິນເພີ່ມຂຶ້ນເນາະ, ໜີ້ສິນສະກຸນເງິນຕາຕ່າງປະເທດເພີ່ມຂຶ້ນໂດຍອັດຕະໂນມັດ. ເພາະວ່າລາວຕ້ອງຫາເງິນໃຫ້ຫຼາຍຂຶ້ນ ເພື່ອທີ່ຈະໄປຈ່າຍໜີ້ເທົ່າເກົ່າ ວ່າຊີ້ຊະ. ແລະ ປັດໄຈໂຕຕໍ່ມາກໍຈະເປັນເລື່ອງຂອງລາຍໄດ້ຈາກໂຄງການ ແລະກະໂຄງສ້າງພື້ນຖານຕ່າງໆ, ຢ່າງເຊັ່ນ ໂຄງການທາງລົດໄຟລາວ-ຈີນ ແລະ ການສົ່ງອອກໄຟຟ້າຕ່າງໆ. ຖ້າຫາກວ່າໂຄງການເຫຼົ່ານີ້ບໍ່ສ້າງລາຍໄດ້ທີ່ແທ້ຈິງໃຫ້ກັບລາວ, ໜີ້ສາທາລະນະຂອງລາວອາດຈະເພີ່ມຂຶ້ນ ຫຼືວ່າໜັກກວ່າເກົ່າກໍເປັນໄປໄດ້ເນາະ, ເພາະວ່າໂຄງການຕ່າງໆເຫຼົ່ານີ້ ລາວເປັນຜູ້ຖືຫຸ້ນ ແລະ ອີກຢ່າງລາວກໍກູ້ເງິນຈາກຕ່າງປະເທດເພື່ອມາລົງທຶນ ແມ່ນບໍ່? ຖ້າຫາກວ່າໂຄງການທີ່ເຮົາລົງທຶນໄປແລ້ວມັນບໍ່ມີລາຍໄດ້, ເຮົາກໍບໍ່ມີເງິນທີ່ວ່າຈະໄປຈ່າຍໜີ້ໃຫ້ກັບເຈົ້າໜີ້ທີ່ວ່າເຮົາກູ້ຢືມມາຫັ້ນນະເນາະ. ອັນນີ້ກໍຈະເຮັດໃຫ້ລາວມີໜີ້ໜັກກວ່າເກົ່າກໍເປັນໄປໄດ້. ແລ້ວປັດໄຈໂຕຕໍ່ມາກໍຈະເປັນເລື່ອງຂອງບົດບາດ IMF ແລະ ADB ເນາະ, ເຊິ່ງວ່າອົງກອນເຫຼົ່ານີ້ກໍອາດຈະເຂົ້າມາຊ່ວຍເສີມສ້າງສະພາບຄ່ອງເນາະ ແລ້ວກະແລກປ່ຽນການປະຕິຮູບປະເທດ, ວ່າຈະເປັນການປັບໂຄງສ້າງພາສີ ແລ້ວກະການຫຼຸດອຸດໜູນໃຫ້ກັບລັດເນາະ. ອັນນີ້ກໍຈະເປັນເລື່ອງທີ່ດີ ເພາະວ່າລາວເອງກໍມີຂ່າວອອກມາວ່າຈະມີການປະຕິຮູບລັດວິສາຫະກິດໃຫຍ່ໆເນາະ, ທີ່ເຮົາຈື່ບໍ່ຜິດກໍຄືວ່າຈະເປັນລັດວິສາຫະກິດໄຟຟ້າລາວ ແລ້ວກະລັດວິສາຫະກິດການບິນ ແລ້ວກະລັດວິສາຫະກິດນ້ຳມັນເຊື້ອໄຟລາວ ແລ້ວກະຍັງມີທະນາຄານນະໂຍບາຍເນາະ ທີ່ວ່າຈະມີການປະຕິຮູບໃໝ່. ອັນນີ້ກໍຖືວ່າເປັນເລື່ອງທີ່ດີທີ່ວ່າມີຂ່າວອອກມາ, ແຕ່ທາງຊ່ອງຍັງບໍ່ໄດ້ເກັບມານຳສະເໜີໃຫ້ທ່ານຜູ້ຊົມເທື່ອເນາະ, ກໍຄືວ່າຈະມາເບິ່ງໜີ້ສິນສາທາລະນະກ່ອນທີ່ວ່າມີການຈ່າຍໜີ້ອອກໄປໃນບາງສ່ວນເນາະ, ເຊິ່ງວ່າເຮົາຈະລວບລວມມາໄດ້ປະມານນີ້ແຫຼະ. ສະຫຼຸບແລ້ວເນາະ ສປປ ລາວນີ້ຍັງຢູ່ໃນສະພາວະທີ່ວ່າໜີ້ສິນສາທາລະນະຍັງສູງ ແລະ ຕ້ອງຫາເງິນຈ່າຍໜີ້ໃຫ້ກັບຕ່າງປະເທດ ແລະ ຕ້ອງຈ່າຍໜີ້ຢ່າງຕໍ່ເນື່ອງ ແລະ ການຈ່າຍໜີ້ໄປບາງສ່ວນນີ້ ບາງທີມັນອາດຈະເປັນຄວາມພະຍາຍາມໃນການຈ່າຍໜີ້ ເພື່ອບໍ່ໃຫ້ຜິດນັດໃນການຈ່າຍເມື່ອເຖິງເວລາ ຫຼືວ່າເມື່ອຮອດເວລາກຳນົດເອົາໄວ້ເນາະ. ອັນນີ້ເທົ່າທີ່ເຮົາຄາດການໄວ້ເນາະ ແລະ ທັງໝົດກໍຄືປັດໄຈ ຫຼືວ່າຂໍ້ມູນຄ່າວໆທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້. ຖ້າວ່າຜິດພາດປະການໃດ ຂ້າພະເຈົ້າກໍຕ້ອງຂໍໂທດຂໍອະໄພເນາະ. ອັນນີ້ຈະເປັນຂໍ້ມູນທີ່ເຮົາເກັບມາຝາກທ່ານຜູ້ຊົມ, ແຕ່ກໍເຊື່ອວ່າທີ່ກ່າວມາທັງໝົດນັ້ນເນາະ ກໍເຊື່ອວ່າທາງການຈະມີການແກ້ໄຂໄດ້ຢ່າງສົມບູນ, ເພາະວ່າໃນປັດຈຸບັນກໍເຫັນຄວາມພະຍາຍາມກັບຄວາມຄືບໜ້າ ແລະກະສັນຍານເສດຖະກິດຂອງລາວຈະຟື້ນໂຕໃນໄວໆນີ້ເນາະ. ອັນນີ້ຖ້າຫາກເຮົາວິເຄາະເບິ່ງໃນມຸມກວ້າງວ່າຈັ່ງຊີ້ຊະ, ລາວເອງກໍມີຈຸດເດັ່ນຫຼາຍຢ່າງໃນອະນາຄົດ. ບາງທີລາວອາດຈະເປັນສູນກາງໃນການຂົນສົ່ງທາງໂລຈິສຕິກ, ວ່າຈະເປັນເລື່ອງຂອງລົດໄຟລາວ-ຈີນ, ລົດໄຟໄທ-ຈີນເນາະ ທີ່ມາເຊື່ອມກັນ, ຈະເປັນເລື່ອງຂອງລາວມີທ່າເຮືອຢູ່ຕ່າງປະເທດ ແລະ ໃນອະນາຄົດກໍອາດຈະເປັນລາວຈະໄປເຊື່ອມມາເລເຊຍທາງລົດໄຟ ແລະກະທາງທະເລເນາະ. ອັນນີ້ກໍຈະເປັນເລື່ອງທີ່ດີ ເຮັດໃຫ້ລາວໃນອະນາຄົດຈະພັດທະນາໄປຫຼາຍກວ່ານີ້ເນາະ. ອັນນີ້ກໍຕິດຕາມໄປນຳກັນ ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດກະດິ່ງແຈ້ງເຕືອນ ເພື່ອທີ່ຈະບໍ່ໄດ້ພາດຂ່າວສານໃໝ່ໆຂອງປະເທດລາວ ແລະກະການນຳສະເໜີໃນຮູບແບບໃໝ່ສະໄຕຂອງໄວລຸ້ນຊີ້ຊະເນາະ. ຢ່າລືມເຂົ້າໄປກົດຕິດຕາມຊ່ອງ, ໄປກົດກະດິ່ງແຈ້ງເຕືອນເອົາໄວ້ ເພື່ອທີ່ຈະບໍ່ໄດ້ພາດຂ່າວສານຂອງປະເທດລາວ. ແລະສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະກະຕອບແລກປ່ຽນປະສົບການນຳກັນ. ອັນນີ້ຢາກຝາກເຖິງປະຊາຊົນລາວເນາະ, ຄົນລາວເຮົານີ້ແຫຼະ ທີ່ວ່າມີການຄອມເມັນວ່າເປັນຫຍັງບໍ່ພາດຫົວຂໍ້ເປັນພາສາລາວ, ເປັນຫຍັງຄືພາດຫົວຂໍ້ເປັນພາສາໄທ. ອັນນີ້ເຮົາຈະຕອບແບບຕົງໄປຕົງມາ ກໍຄືວ່າເຮົາຈະເອີ້ນຍອດວິວຈາກຕ່າງປະເທດ ຢ່າງເຊັ່ນປະເທດໄທເນາະ. ອັນນີ້ຕົງໆເດີ ເພາະເປັນຄົນຕົງໄປຕົງມາເນາະ, ອັນນີ້ບໍ່ຕ້ອງຊີຣຽສໃດ. ເຮົາກໍຄົນເປີດກວ້າງຢູ່ແລ້ວແມ່ນບໍ່ທ່ານຜູ້ຊົມ? ວ່າຈະເປັນຄົນລາວເຮົານີ້ຄົນເປີດກວ້າງຢູ່ແລ້ວ. ການທີ່ໃຊ້ພາສາໄທກໍບໍ່ແມ່ນວ່າຂາຍຊາດເນາະ, ມັນຈະເປັນການກົນລະຍຸດໃນການເຮັດວຽກໃນການເພື່ອທີ່ຈະຫາເງິນເນາະ. ເວົ້າຕົງໆຊະ. ຢ່າລືມທ່ານຜູ້ຊົມກົດຕິດຕາມຊ່ອງເພື່ອເປັນກຳລັງໃຈໃຫ້ກັນແດ່ເດີ. ຂໍຂອບໃຈ.